ຍິນດີຕ້ອນຮັບເຂົ້າສູ່ອາຈານທີຊີເນາະ. ມື້ນີ້ກໍຢູ່ກັບໄລຟ໌ ມ.7 ເນາະ ຄັ້ງທີໜຶ່ງ. ຖ້ານ້ອງໄດ້ເຂົ້າມາກໍຝາກກົດໄລກົດແຊເນາະ ກົດຕິດຕາມ. ບໍ່ຮູ້ວ່າທາງນ້ອງໆຝົນຕົກບໍ່ທາງພຸ້ນເນາະ. ຖ້າໃຜພ້ອມເນາະ ພິມຄຳວ່າພ້ອມເຂົ້າມາເລີຍເດີ. ບົດສອບເສັງເນາະ ຈົບຊັ້ນເນາະ ມ.7 ເນາະ. ອັນນີ້ເປັນໄລຟ໌ຄັ້ງທີໜຶ່ງເນາະ. ດຽວຖ້າຢາກໃຫ້ມີຄັ້ງທີສອງເນາະ ຝາກກົດໄລກົດແຊແດ່ເດີ. ສຳລັບຫົວບົດສອບເສັງຈົບຊັ້ນ ມ.7 ເນາະ ຂໍ້ທີ່ອອກ ຖືວ່າອອກຫຼາຍທີ່ສຸດເນາະ ໃນທີ່ນັ້ນກໍແມ່ນ ໜຶ່ງ ກໍແມ່ນຫົວຂໍ້ກ່ຽວກັບອັນດັບ, ຮອງລົງມາກໍມີໝວດມາຕິດເນາະ. ແຕ່ບອກໃຫ້ຮູ້ໜ້ອຍໜຶ່ງວ່າ ໃນຫົວບົດສອບເສັງຈົບຊັ້ນ ມ.7 ບໍ່ວ່າຫົວຂໍ້ໃດກໍຕາມ ແມ່ນອອກຄົບທຸກຫົວຂໍ້ເລີຍ. ແຕ່ວ່າຂໍ້ທີ່ເຫັນວ່າພົ້ນເດັ່ນ ຫຼືວ່າອອກມາຫຼາຍເນາະ ກໍແມ່ນມີໝວດອັນດັບກັບມາຕິດ ແລ້ວກໍໝວດຈຳນວນສົນອີ່ຫຍັງຕ່າງໆເນາະ ອອກບາກັນ ອອກບາເທື່ອລະໜ້ອຍ. ຖ້າໃຜບໍ່ພ້ອມເນາະ ຄລິກຄຳວ່າພ້ອມເຂົ້າມາເດີ. ໂອເຄ ດຽວເຮົາໄປຂຶ້ນເນາະ ຂໍ້ທີໜຶ່ງ ມາລຸ້ນກັນເນາະວ່າມື້ນີ້ຈະເອົາຂໍ້ໃດແດ່ມາຝາກ. ມີທັງໝົດຢູ່ຫ້າຂໍ້ເນາະ. ຫົວຂໍ້ທຳອິດເນາະ ກ່ຽວກັບຈຳນວນສົນ. ຈຳນວນສົນກໍຢູ່ໃນຮູບຮ່າງ i ເນາະ ທີ່ຍົກກຳລັງ ກໍຄື i ທີ່ເຮົາຮູ້ກັນ ຄື i ຍົກກຳລັງສອງ ແມ່ນບໍ່? ປົກກະຕິມັນເລີ່ມຈາກ i ກຳລັງສອງ. ສ່ວນຫຼາຍໂຈດ ຖ້າປ່ຽນເປັນ i ກຳລັງສອງກໍຈະງ່າຍກວ່າ. i ກຳລັງສອງເທົ່າກັບຫຍັງ? ມີຄ່າເທົ່າກັບລົບໜຶ່ງ ແລະ i ກຳລັງສາມ i ກຳລັງສີ່ເນາະ ກໍຈະມີ i ກຳລັງຫ້າ. ແຕ່ວ່າຖ້າວ່າໃນຂໍ້ນີ້ເນາະ ເຮົາໃຊ້ພຽງແຕ່ i ກຳລັງສອງກໍໄດ້. i ກຳລັງສອງເທົ່າກັບລົບໜຶ່ງ ສາມາດຄິດໄລ່ໃນຫົວຂໍ້ຕົວນີ້ໄດ້ແລ້ວ. ດຽວເບິ່ງນຳກັນເນາະວ່າໄລ່ແນວໃດ. ໃຜເຂົ້າມາຝາກທັກທາຍແດ່ເດີ. ຈາກທີ່ເຮົາຮູ້ເນາະ i ກຳລັງສອງເທົ່າກັບລົບໜຶ່ງເນາະ ທີ່ມີຄ່າເທົ່າກັບ i ຍົກກຳລັງ 2025 ຕົວນີ້ເຮົາລອງເອົາສອງໄປຫານລອງເບິ່ງ. ສອງຫານ 2015 ເນາະ ກໍຈະແມ່ນ 1007 ແມ່ນບໍ່ ຄູນສອງ. ເຊິ່ງວ່າ 1007 ຄູນສອງຕົວນີ້ ອັນນີ້ລອງໄປຄູນລອງເບິ່ງເນາະ ມັນຈະອອກຢູ່ 2014 ເນາະ. ແຕ່ວ່າຕົວນີ້ມັນເປັນ 2015 ແມ່ນບໍ່? ກໍຈະຄືເຮົາຄູນ i ກຳລັງໜຶ່ງເຂົ້າໄປອີກຮອບໜຶ່ງ i ກຳລັງໜຶ່ງຄູນ i 2014 ກໍກາຍເປັນ i 2015. ໂອເຄ ເທົ່າໃນຮູບຮ່າງແບບນີ້. ເຮັດແບບດຽວກັນເນາະ ໃນ i 2016 ກໍເອົາສອງໄປຫານ ເຊິ່ງວ່າມັນແມ່ນ 1008 ຄູນໃຫ້ກັບສອງ ແລະ ເຮັດແບບດຽວກັນກັບ 2017 ເນາະ ກໍເອົາສອງນີ້ແຫຼະໄປຫານເນາະ ມັນກໍຈະອອກຢູ່ 1008 ເນາະ ຄູນສອງ. ແຕ່ວ່າຕົວນີ້ຄູນສອງເນາະ ມັນຈະອອກຢູ່ 2016 ແມ່ນບໍ່? ເຮົາກໍຕ້ອງຄູນ i ອີກຕົວໜຶ່ງເຂົ້າໄປ ກໍໝາຍເຖິງ i ກຳລັງໜຶ່ງ ເກັດບໍ່? ເຮັດແບບດຽວກັນກັບ 2018 ກໍບວກໃຫ້ກັບ i ເອົາສອງໄປຫານເນາະ ຕົວນີ້ກໍຈະອອກຢູ່ 1009 ແມ່ນບໍ່? ຄູນສອງ. ຕົວສຸດທ້າຍກໍແມ່ນ 2019 2019 ກໍເອົາ i ເຂົ້າໄປ ເອົາສອງເຂົ້າໄປຫານຄືເກົ່າ ກໍອອກຢູ່ 1009 ຄູນສອງເນາະ ແມ່ນບໍ່? ແລ້ວກໍຄູນ i ອີກອັນໜຶ່ງ. ເມື່ອຢູ່ໃນຮູບຮ່າງແບບນີ້ແລ້ວ ໃຜເຂົ້າມາທັກທາຍໄດ້ເດີ. ເຮົາກໍຈັບມັນຢູ່ໃນຮູບຮ່າງ ເຮົາຮູ້ວ່າ i ກຳລັງສອງນີ້ເທົ່າກັບລົບໜຶ່ງແມ່ນບໍ່? ເຮົາກໍຍ້າຍຕົວນີ້ມາປ່ຽນເປັນ i ຍົກກຳລັງສອງເນາະ ທັງໝົດຍົກກຳລັງ 1007 ແລ້ວກໍຄູນ i ພ້ອມ. ເຮັດແບບດຽວກັນເນາະ ຕົວນີ້ກໍເປັນ i ກຳລັງສອງແມ່ນບໍ່? ຍົກກຳລັງ 1008 ເນາະ ບວກໃຫ້ກັບ ອັນນີ້ i ກຳລັງສອງແມ່ນບໍ່? ຍົກກຳລັງ 1008 ແມ່ນບໍ່? ຄູນ i ອີກຮອບໜຶ່ງ. ເຊັ່ນດຽວກັນ ຕົວນີ້ກະ i ກຳລັງສອງເນາະ ຍົກກຳລັງ 1009 ບວກໃຫ້ກັບ i ກຳລັງສອງເນາະ ຍົກກຳລັງ 1009 ແມ່ນບໍ່? ຄູນໃຫ້ກັບ i ອີກຮອບໜຶ່ງ. ຢູ່ໃນຮູບຮ່າງແບບນີ້ເນາະ. ໃຜເຂົ້າມາທັກທາຍໄດ້ເດີ. ທີ່ເຫຼືອ ເຮົາຮູ້ວ່າ i ກຳລັງສອງເທົ່າຫຍັງ? ເທົ່າກັບລົບໜຶ່ງ. ຕົວນີ້ເຮົາກະປ່ຽນມັນເປັນລົບໜຶ່ງໄດ້ເລີຍ. ສັງເກດ i ກຳລັງສອງແມ່ນລົບໜຶ່ງ ຕົວນີ້ກໍແມ່ນລົບໜຶ່ງແມ່ນບໍ່? ຕົວນີ້ກໍແມ່ນລົບໜຶ່ງ ຕົວນີ້ກໍແມ່ນລົບໜຶ່ງ. ດັ່ງນັ້ນ ເມື່ອລົບໜຶ່ງເນາະ ແມ່ນບໍ່? ຕົວນີ້ຍົກກຳລັງຄີ ມັນກໍຈະອອກຢູ່ຄ່າລົບ. ດັ່ງນັ້ນ ກ້ອນຕົວນີ້ກໍເຫຼືອລົບ i ເລີຍ ເຫັນບໍ່? ກ້ອນຕົວນີ້ເຫຼືອລົບ i. ແບບດຽວກັນ ກ້ອນຕົວນີ້ເຫັນບໍ່? ມັນເປັນລົບໜຶ່ງຍົກກຳລັງຄູ່ ມັນກໍອອກບວກໜຶ່ງ. ອັນນີ້ຄືກັນ ມັນ i ກຳລັງສອງອອກລົບໜຶ່ງ ລົບໜຶ່ງຍົກກຳລັງຄູ່ ກໍອອກຢູ່ບວກໜຶ່ງແມ່ນບໍ່? ດັ່ງນັ້ນກໍເຫຼືອບວກ i ເລີຍ. ອັນນີ້ຄືກັນເນາະ ຍົກກຳລັງຄີກໍອອກລົບໜຶ່ງ. ອັນນີ້ຍົກກຳລັງຄີອີກກໍອອກລົບໜຶ່ງ ແລະ ລົບໜຶ່ງໄປຄູນ i ກໍເລີຍເປັນລົບ i ເລີຍ. ໂອເຄ ນີ້ເຮົາກໍຂຽນລົບ i. ດັ່ງນັ້ນທີ່ເຫຼືອເຮົາກໍຕັດເນາະ ແມ່ນບໍ່? ສັງເກດວ່າມີຫຍັງຄືກັນ ຕັດອອກ. ອັນນີ້ກັບອັນນີ້ເຫັນບໍ່? i ກັບລົບ i ໜຶ່ງກັບລົບໜຶ່ງ. ດັ່ງນັ້ນຄຳຕອບກໍເຫຼືອລົບ i. ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ງ ເນາະ ຕອບຂໍ້ ງ ໄປເລີຍ. ສຳລັບຫົວບົດຈຳນວນສົນກໍຖືວ່າອອກຫຼາຍເນາະ ຄືກັນໃນອີກຫົວຂໍ້ໜຶ່ງ. ແຕ່ວ່າອີງຕາມເດີ ເທັກນິກການຄິດໄລ່ເນາະ ຢາກໄລ່ແບບໃດກໍໄດ້ນະ. ຕົວນີ້ກໍເປັນອີກວິທີໜຶ່ງເນາະ ໃນການຄິດໄລ່ຊື່ໆ ເອົາໄປເປັນແງ່ຄິດໃນການຄິດໄລ່. ດຽວໄປເບິ່ງຫົວຂໍ້ຕໍ່ໄປເນາະ ຂໍ້ທີສອງ. ຕົວນີ້ບໍ່ໄດ້ເອົາມາບອກຊ້ຳວ່າເປັນຂອງປີໃດເນາະ. ໂອເຄ ຂໍ້ທີສອງ ໂຕນີ້ຖ້າໃຜຮູ້ຄຳຕອບ ສາມາດຄອມເມັນເຂົ້າມາໄດ້ເດີ. ໄລ່ສູດໃດເຂົາຈຶ່ງມາຮັກອາຈານ? ສົງໄສບໍ່ມີສູດແລ້ວ ຖ້າເຂົາບໍ່ຮັກແນວໃດກໍບໍ່ຮັກເນາະ. ມາຕໍ່ເນາະ ຂໍ້ທີສອງ ມາຕິດໂຕນີ້ເນາະ ແມ່ນບໍ່? 5 ລົບ 2 3 1 ເນາະ ຄູນໃຫ້ກັບ x y ເທົ່າກັບ8 ກັບ 7 ເພິ່ນຖາມຫາ x y ເທົ່າກັບເທົ່າໃດເນາະ x ຄູນ y ເທົ່າກັບເທົ່າໃດ? ໃຜເຂົ້າມາຝາກທັກທາຍແດ່ເດີ. ໂອເຄ ດັ່ງນັ້ນ ໂຕນີ້ຈາກຮູບຮ່າງບາດນີ້ ເຮົາປ່ຽນເປັນສົມຜົນກ່ອນ ໃນການຄູນມາຕິດເນາະ ແມ່ນບໍ່? ກໍແມ່ນແຖວຄູນຖັນແບບນີ້ເນາະ ຫຼືວ່າຖ້າເຫັນຮູບຮ່າງແບບນີ້ ເຮົາຂຽນເປັນລະບົບສົມຜົນແບບນີ້ເລີຍ 5x ລົບ 2y ເນາະ ແມ່ນບໍ່? ເທົ່າກັບອີກເລກເບື້ອງໜຶ່ງກໍແມ່ນແປດ ແບບນີ້. ເຊັ່ນດຽວກັນ ຮູບຮ່າງໂຕນີ້ 3x ບວກ y ເທົ່າກັບ 7 ອັນນີ້ກໍເປັນຢູ່ໃນຮູບຮ່າງສົມຜົນ. ອັນນີ້ເຮົາໃຫ້ເປັນລະບົບສົມຜົນທີໜຶ່ງ ກະລະບົບສົມຜົນທີສອງເນາະ ຢູ່ໃນຮູບຮ່າງແບບນີ້. ສັງເກດການແກ້ລະບົບສົມຜົນ ເຮົາຕ້ອງພະຍາຍາມເຮັດໃຫ້ສຳປະສິດເນາະ. ໂຕນີ້ຄືຊິໄດ້ຄູ່ຄົນເນາະ ສຳປະສິດໜ້າ x ກັບໜ້າ y ຄືກັນ. ຂໍ້ນີ້ຖືວ່າບໍ່ຍາກເນາະ. ສັງເກດວ່າ ຖ້າວ່າເຮົາແປງສຳປະສິດໜ້າ x ຄືກັນນີ້ ຮູ້ສຶກມັນຊິຍາກກວ່າ ເຮົາເຮັດໜ້າ y ຄືກັນງ່າຍກວ່າ. ສັງເກດໜ້າ y ໂຕນີ້ແມ່ນລົບ 2y ແຕ່ວ່າໂຕນີ້ເປັນ y ຊື່ໆ. ດັ່ງນັ້ນ ເຮົາກໍຈະຄື ມັນຕ້ອງມີເລກຫຍັງຊະ ມັນບວກກັນຈຶ່ງອອກສູນ ກໍຕ້ອງມີເລກສອງເນາະ. ເຮົາກໍເອົາສອງຄູນໃຫ້ກັບສົມຜົນທີສອງແມ່ນບໍ່ ແລ້ວຈຶ່ງນຳໄປບວກໃຫ້ກັບສົມຜົນທີໜຶ່ງ. ໂອເຄ ຈຶ່ງໄດ້ຮູບຮ່າງແບບນີ້ ຄືສອງຄູນສົມຜົນທີສອງກໍເປັນສອງຄູນສາມ ໂຕນີ້ແມ່ນບໍ່ ກໍອອກຢູ່6x. ສອງໄປຄູນໃຫ້ y ແມ່ນບໍ່ ກໍອອກຢູ່2y ຂຽນໄປກ່ອນ ຂຽນລະອຽດກໍໄດ້. ບວກໃຫ້ກັບສົມຜົນທີໜຶ່ງ ກໍແມ່ນຫຍັງນີ້ 5x ລົບ 2y ບວກຟາກຕໍ່ຟາກເລີຍເດີ. ເອົາສອງຄູນສົມຜົນທີສອງ ກໍແມ່ນສອງເຈັດກໍ14ເນາະ ບວກໃຫ້ກັບແປດ. ໂອເຄ ຢູ່ໃນຮູບຮ່າງແບບນີ້. ທີ່ເຫຼືອເຫັນເນາະ y ກັບ y ກໍຈະຕັດກັນ ໂຕນີ້ບວກກັນແມ່ນບໍ່ ກໍຢູ່11x ໂຕນີ້ບວກກັນກໍຢູ່22. ດັ່ງນັ້ນເຮົາໄດ້ x ເທົ່າກັບສອງເລີຍ. ເມື່ອເຮົາໄດ້ x ເທົ່າກັບສອງແລ້ວເນາະ ເອົາສອງເຂົ້າໄປແທນເນາະ ເພື່ອຫາຄ່າຂອງ y. ໂຕນີ້ຢາກໄປແທນໃສ່ສົມຜົນໃດກໍໄດ້ ໃນທີ່ນີ້ເຮົາຈະແທນໃສ່ສອງ. ໂອເຄ ກໍເລີຍໄດ້ຢູ່ໃນຮູບຮ່າງແບບນີ້ ກໍເປັນສາມຄູນໃຫ້ກັບ x ເຮົາປ່ຽນເປັນສອງແມ່ນບໍ່ ບວກ y ແມ່ນບໍ່ ເທົ່າກັບເຈັດ. ດັ່ງນັ້ນເຮົາໄດ້ y ເທົ່າກັບ ສາມສອງກໍເປັນຫົກແມ່ນບໍ່ ຫົກໃຫຍ່ມາລົບເລີຍກໍໄດ້ໜຶ່ງເນາະ. ດັ່ງນັ້ນໂຈດຖາມຫຍັງ x ຄູນ y ແມ່ນບໍ່ ເທົ່າກັບເທົ່າໃດ? ສັງເກດ ໂຈດຖາມຢູ່ໃນຫົວຂໍ້ເທິງໆເນາະ x ຄູນ y ເທົ່າກັບເທົ່າໃດ ກໍໝາຍເຖິງສອງໄປຄູນໃຫ້ກັບໜຶ່ງ ຕອບສອງເລີຍ. ດັ່ງນັ້ນຂໍ້ນີ້ຕອບຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄ ໃຜເຂົ້າມາຝາກທັກທາຍແດ່ເດີ. ອັນນີ້ເປັນໄລຟ໌ຄັ້ງທຳອິດເນາະ ກ່ຽວກັບຄະນິດສາດຈົບຊັ້ນ ມ.7. ຖ້າມີຂໍ້ສົງໄສກ່ຽວກັບຫົວຂໍ້ໃດເນາະ ສາມາດຄອມເມັນໄດ້. ດຽວເຮົາໄປເບິ່ງຫົວຂໍ້ຕໍ່ໄປ ຫົວຂໍ້ທີສາມ ຄ່າໜ້ອຍສຸດເນາະ ອັນນີ້ຢູ່ໃນຮູບຮ່າງຂອງຕຳລາແຕ້ມມຸມມິຕິ fx ເນາະ ເທົ່າກັບສອງລົບໃຫ້ກັບໂກດ x ກຳລັງສອງ ບວກໃຫ້ກັບ ຮູບຮ່າງໂຕນີ້ຖືວ່າເປັນໂຈດທີ່ເພິ່ນປ່ຽນມາໃຫ້ແລ້ວ ເພິ່ນປ່ຽນມາໃຫ້ແລ້ວ. ຄວາມໝາຍກໍຄືວ່າຈາກເຮົາຮູ້ວ່າໂກດເນາະ ໂກດ x ນີ້ ມັນມີຄ່າຢູ່ລະຫວ່າງລົບໜຶ່ງຫາໜຶ່ງ ດັ່ງນັ້ນ ໂຕນີ້ມັນເປັນທັງໝົດຍົກກຳລັງສອງແມ່ນບໍ່? ໂຈດຢາກໃຫ້ຫາຄ່າໜ້ອຍສຸດ. ວິທີງ່າຍໆກໍຄືວ່າມັນມີຄ່າໂກດ x ໄດ້ບໍ່ເນາະ ທີ່ໄປລົບສອງແລ້ວ ມັນຈະເທົ່າສູນ ແຕ່ວ່າໂກດມັນຢູ່ລະຫວ່າງລົບໜຶ່ງຫາໜຶ່ງ ມັນບໍ່ມີຢູ່ແລ້ວ. ດັ່ງນັ້ນວິທີການງ່າຍໆກໍຄືເຮົາໃຫ້ເລີຍເນາະ ໃຫ້ໂກດ x ນີ້ເທົ່າກັບລົບໜຶ່ງເນາະ ເອົາເຂົ້າໄປແທນໃນນີ້ ເຮົາກໍຈະໄດ້ເນາະ f ບໍ່ຂຽນເປັນ f ເນາະ ຂຽນເປັນ y ເອົາ ເປັນ y ເນາະ ປ່ຽນ f ຕົວນີ້ເປັນ y ກໍແມ່ນສອງລົບໃຫ້ກັບລົບໜຶ່ງແມ່ນບໍ່ ທັງໝົດຍົກກຳລັງສອງບວກໜຶ່ງ. ຕົວນີ້ທີ່ເຮົາໄລ່ຕໍ່ເນາະ ອັນນີ້ລົບ ລົບຈະລົບກາຍເປັນບວກເນາະ ແມ່ນບໍ່? ດັ່ງນັ້ນຕົວນີ້ມັນອອກສາມ ສາມກຳລັງສອງເນາະ ສາມກຳລັງສອງບວກໜຶ່ງ ມັນເປັນເກົ້າ ເກົ້າບວກໜຶ່ງກາຍເປັນ10ເລີຍ. ດັ່ງນັ້ນ u ໂກດເທົ່າກັບລົບໜຶ່ງ ມັນເທົ່າກັບ10 ກໍມີໂກດ x ເທົ່າກັບໜຶ່ງ ເຮົາກໍຈະໄດ້ y ເທົ່າກັບ ໂກດ x ນີ້ປ່ຽນເປັນໜຶ່ງເນາະ ກໍເປັນລົບໜຶ່ງຍົກກຳລັງສອງບວກໜຶ່ງເລີຍ. ຕົວນີ້ມັນກໍອອກໜຶ່ງກຳລັງສອງ ມັນກໍອອກໜຶ່ງແມ່ນບໍ່? ໜຶ່ງບວກໜຶ່ງກໍເທົ່າກັບສອງ. ດັ່ງນັ້ນເຮົາທຽບກັນສອງຄ່ານີ້ແຫຼະ ຄ່າໜ້ອຍສຸດເດ້ ໜ້ອຍສຸດແມ່ນມິນເນາະ ມິນໜ້ອຍສຸດມັນກໍຈະເປັນໄປໄດ້ແມ່ນເລກສອງ ກໍຕອບຂໍ້ ຂ ໄປເລີຍ. ຝາກທັກທາຍແດ່ເດີ ໃຜເຂົ້າມາເນາະ. ສະບາຍດີຫ້າຄົນທຳອິດ. ໂອເຄ ສຳລັບຂໍ້ນີ້ເນາະ ມາເບິ່ງຂໍ້ທີສີ່ ໄລຍະຫ່າງເນາະ ຂອງແຜ່ນພຽງຕົວນີ້ກັບເສັ້ນຊື່ຕົວນີ້ ເທົ່າກັບເທົ່າໃດ? ສັງເກດວ່າແຜ່ນພຽງເນາະ ກໍຈະຢູ່ໃນຮູບຮ່າງແບບນີ້ ຢູ່ໃນຮູບຮ່າງແບບນີ້ ກະເສັ້ນຊື່ ສະແດງວ່າສອງແຜ່ນພຽງກັບເສັ້ນຊື່ນີ້ມັນຕ້ອງຂະໜານກັນແນ່ນອນ. ດັ່ງນັ້ນ ການຊິຈະຊອກຫາໄລຍະຫ່າງຂອງເສັ້ນຊື່ຕົວນີ້ກັບແຜ່ນພຽງຕົວນີ້ າຂີດມາມັນກໍຕ້ອງ ເອີ້ນຫຍັງ ຕັ້ງສາກກັນເນາະ. ຂີດໄລຍະຫ່າງຕົວນີ້ຕັ້ງສາກກັນ. ໄລຍະຫ່າງທີ່ເຮົາຢາກໄດ້ກໍແມ່ນໄລຍະຫ່າງຕົວນີ້ ກໍແມ່ນ D ຕົວນີ້. ດັ່ງນັ້ນ ການຈະຫາໄລຍະຫ່າງລະຫວ່າງເສັ້ນຊື່ກັບແຜ່ນພຽງຕົວນີ້ ກໍໝາຍເຖິງເຮົາຫາເມັດໃດໜຶ່ງກໍໄດ້ເນາະ ທີ່ຜ່ານເນາະ ເສັ້ນຊື່ຕົວນີ້ມາ ເຊິ່ງວ່າຈາກສົມຜົນຫັ້ນນະ ສົມຜົນເສັ້ນຊື່ x ລົບ 1 ເນາະ ເທົ່າກັບ y ສ່ວນໃຫ້ກັບລົບ 2 ເທົ່າກັບ 1 ລົບ z ຕົວນີ້. ເຮົາສັງເກດເຫັນວ່າເດີ ຖ້າວ່າເຮົາໃຫ້ x ຫັ້ນນະ ເທົ່າກັບ 1 ກ້ອນຕົວນີ້ເຫັນບໍ່ ມັນກໍຈະກາຍເປັນ 0 ແມ່ນບໍ່? ດັ່ງນັ້ນ ຖ້າກ້ອນຕົວນີ້ໄປ 0 y ຕ້ອງເທົ່າຫຍັງ ແລະເຮັດໃຫ້ຕົວນີ້ເປັນ 0 ກໍ y ກໍຕ້ອງເທົ່າ 0 z ຕ້ອງເທົ່າຫຍັງຊະ ຈຶ່ງເຮັດໃຫ້ມັນໄປລົບກັບ 1 ຫຼືເອົາ 1 ມາລົບ z ນີ້ຢູ່ເທົ່າ 0 ກໍຕ້ອງແມ່ນ z ເທົ່າກັບ 1 ຄືກັນ. ດັ່ງນັ້ນ ເຮົາຈະໄດ້ເມັດຜ່ານເນາະ ໄດ້ເມັດຜ່ານເສັ້ນຊື່ ກໍແມ່ນເມັດນີ້ ໃຫ້ເປັນເມັດ M ກໍໄດ້ເນາະ ກໍແມ່ນ 1 x ແມ່ນ 1 y ແມ່ນ 0 ແລ້ວກໍ z ແມ່ນ 1. ເອີ ຮາຍອາຈານນະ ສະບາຍດີເດີ ໃຜເຂົ້າມາເນາະ ສະບາຍດີເດີເນາະ. ດັ່ງນັ້ນ ສູດໃນການຊອກຫາໄລຍະຫ່າງລະຫວ່າງເມັດໜຶ່ງຫາແຜ່ນພຽງຫັ້ນນະ ເມັດໜຶ່ງຫາແຜ່ນພຽງເນາະ ມັນຈະມີສູດເນາະ d ເທົ່າກັບຂະໜາດຂອງ ax 0 ເນາະ ບວກ by 0 ບວກ cz 0 ແລ້ວກໍບວກ d ພ້ອມ ສ່ວນໃຫ້ກັບຮາກຂັ້ນສອງຂອງ a ກຳລັງສອງ ບວກ b ກຳລັງສອງເນາະ ແລ້ວກໍບວກ c ກຳລັງສອງພ້ອມ. ດັ່ງນັ້ນ ຕົວນີ້ ຕົວເທິງນີ້ນະ ເອົາມາແຕ່ໃສເນາະ ກໍໝາຍຄວາມວ່າ ອັນນີ້ຂໍຂຽນຍັດຕົວນີ້ໜ້ອຍໜຶ່ງ ຈາກສົມຜົນແຜ່ນພຽງທີ່ເຮົາມີ x ລົບ y ເນາະ ບວກໃຫ້ກັບ 3z ນີ້ ເທົ່າກັບ 15. ອັນນີ້ແມ່ນສົມຜົນແຜ່ນພຽງຕົວນີ້ເດີ ເຫັນເນາະ. ດັ່ງນັ້ນເຮົາຖອນມັນກັບຄືນ 15 ນີ້ກໍຍ້າຍມາເປັນລົບເນາະ ເທົ່າກັບ 0 ຖອນຢູ່ນຳຫາງແບບນີ້ ຈະວ່າເມັດທີ່ເຮົາຈະເອົາມາແທນກໍແມ່ນເມັດ M ນີ້ 1 0 0 1 ຕົວນີ້ ຈະເອົາເຂົ້າມາແທນໃນສູດນີ້ແຫຼະ. ດັ່ງນັ້ນເຮົາກໍເລີຍຈະໄດ້ເນາະ ຮາກຂັ້ນສອງ a b c ນີ້ແມ່ນຫຍັງ? ກໍແມ່ນສຳປະສິດນະ x y ຕົວນີ້ຫັ້ນແຫຼະເນາະ ກໍແມ່ນ 1 ກຳລັງສອງແມ່ນບໍ່? ບວກໃຫ້ກັບລົບ 1 ກຳລັງສອງ ແລ້ວກໍບວກໃຫ້ກັບ 3 ກຳລັງສອງ. ຄ່າສົມບູນຂອງ a x 0 ເນາະ ແມ່ນບໍ່? ກໍໝາຍເຖິງເອົາ ໝ່ອງໃດມີ x ກໍເອົາ 1 ເຂົ້າໄປແທນໃນນີ້ເລີຍ ກໍເປັນ 1 ລົບໃຫ້ກັບ y y ເປັນ 0 ກໍຂຽນ 0 ບວກໃຫ້ກັບ 3 z ເປັນ 1 ກໍຂຽນເປັນ 1 ລົບໃຫ້ກັບ 15 ຢູ່ໃນຮູບຮ່າງແບບນີ້. ທີ່ເຫຼືອກໍໄລ່ເລກເນາະ ເຮົາກໍຈະໄດ້ຄຳຕອບແລ້ວ. ຕົວນີ້ 1 1 ບວກ 3 ເປັນ 4 ເນາະ ແລ້ວກະ 4 ໄປລົບ 15 ກໍຢູ່ລົບ 11. ອັນນີ້ມີຄ່າສົມບູນພ້ອມ. ສ່ວນຕົວນີ້ຮາກຂັ້ນສອງເນາະ 1 ກຳລັງສອງອອກ 1 ອັນນີ້ລົບ 1 ກຳລັງສອງກໍເປັນ 1 ເນາະ ກໍເປັນ 2 9 ກໍເປັນ 11 ເນາະ ກໍເປັນຕອບ 11. ດັ່ງນັ້ນທີ່ເຫຼືອເນາະ ເອົາອອກຈາກຄ່າສົມບູນ ມັນກໍຈະກາຍເປັນ 11 ສ່ວນຮາກຂັ້ນສອງຂອງ 11 ກໍໄປຄາດຄູ່ໜ້ອຍໜຶ່ງ ກໍຄູນຮາກ 11 ໃສ່ທັງລຸ່ມທັງເທິງ ກໍເລີຍກາຍເປັນ 11 ຮາກ 11 ແມ່ນບໍ່? ສ່ວນໃຫ້ກັບ 11 11 ຕັດ 11. ດັ່ງນັ້ນຄຳຕອບເນາະ ເຮົາກໍເລີຍຈະໄດ້ເປັນຮາກຂັ້ນສອງຂອງ 11. ດຽວໄປເບິ່ງຕົວເລືອກເນາະ ຂໍ້ທີ່ຖືກຕ້ອງກໍແມ່ນຂໍ້ ງ. ໂອເຄ ຜ່ານມາສີ່ຂໍ້ແລ້ວ. ສະບາຍດີນ້ອງໆໝົດທຸກຄົນເນາະ ທີ່ເຂົ້າມາເນາະ. ມີຫຍັງສອບຖາມຕື່ມບໍ່ໃນຫົວຂໍ້ນີ້? ໄປເບິ່ງຂໍ້ສຸດທ້າຍຂອງມື້ນີ້ ມາເບິ່ງຂໍ້ທີ 5 ເນາະ. ຕົວນີ້ໂຈດເພິ່ນໃຫ້ຫາຄ່າສັງຄະນິດເນາະ ຂອງແຕ່ລົບ 3 ຫາ 3 ຂອງ 1 ສ່ວນໃຫ້ກັບຮາກຂັ້ນສອງຂອງ 9 ເນາະ ບວກໃຫ້ກັບ x ກຳລັງສອງ dx ເນາະ ເທົ່າກັບເທົ່າໃດ? ໂອເຄ ດຽວໄປເບິ່ງ ກ່ອນອື່ນໝົດ ເຮົາໄປເບິ່ງສູດກ່ອນເນາະ ໃນການຄິດໄລ່ ສູດຈະຢູ່ດ້ານຂ້າງ. ຕົວນີ້ໃຫ້ຮູ້ກ່ອນວ່າເນາະ ການຄິດໄລ່ຜົນຕຳລາ ສັງເກດເນາະ ຕົວນີ້ມັນມີຜົນຕຳລາຂອງ sin hx ຕົວນີ້ຜົນຕຳລາເນາະ ຂອງ sin hx ຕົວນີ້ ໝາຍເຖິງ y ຂີດນີ້ເນາະ ບໍ່ ມັນຈະມີຄ່າເທົ່າກັບ 1 ສ່ວນໃຫ້ກັບ x ກຳລັງສອງ ບວກໃຫ້ກັບ 1. ຖ້າວ່າເປັນໂກດເນາະ ຕຳລາປີນຂອງໂກດ hx ຈະເທົ່າກັບ 1 ສ່ວນໃຫ້ກັບ x ກຳລັງສອງລົບ 1. ຖ້າເປັນຕັງກໍແມ່ນ 1 ສ່ວນໃຫ້ກັບ 1 ລົບ x ກຳລັງສອງ ເພາະວ່າເວລາເຮົາຄິດໄລ່ສັງຄະນິດກັບມານະ ມັນຈະມີຄ່າເທົ່າກັບໝົດນີ້ ແລະ ຄ່າໝົດນີ້ຫັ້ນ ຍັງມີຄ່າເທົ່າກັບ log ເນາະ ຂອງ x ບວກໃຫ້ກັບຮາກຂັ້ນສອງຂອງ x ກຳລັງສອງບວກ 1 ພ້ອມ. ສ່ວນໂກດຈະເປັນລົບຊື່ໆ ແຕ່ວ່າສ່ວນຕັງມັນຈະເປັນ 1 ສ່ວນ 2 ຂອງ 1 ລົບ x ເນາະ ສ່ວນໃຫ້ກັບ 1 ບວກ x. ໂອເຄ ດັ່ງນັ້ນ ຂໍ້ນີ້ຈາກໂຈດເນາະ ເຮົາຈະເຫັນວ່າມັນເປັນບວກແມ່ນບໍ່? ມັນເປັນບວກ ດັ່ງນັ້ນສັງຄະນິດຂອງ 1 ສ່ວນໃຫ້ກັບຮາກຂັ້ນສອງຂອງ x ກຳລັງສອງບວກ 1 ຫັ້ນນະ dx ຕົວນີ້ ມັນຈະເທົ່າກັບ sin ເນາະ h ລົບ 1x ບວກ c. ຫຼືອີກອັນໜຶ່ງຂຽນເປັນລັອກແມ່ນບໍ່? ກໍຈະແມ່ນຄ່າສົມບູນຂອງ x ບວກໃຫ້ກັບຮາກຂັ້ນສອງຂອງ x ກຳລັງສອງບວກໜຶ່ງ ແລ້ວກໍບວກ c ພ້ອມ. ໂອເຄ ຢູ່ໃນຮູບຮ່າງແບບນີ້. ແຕ່ຂໍ້ສັງເກດເນາະແມ່ນບໍ່? ໂຕນີ້ມັນເປັນໜຶ່ງເນາະແມ່ນບໍ່? ແຕ່ວ່າໃນໂຈດມັນເປັນເກົ້າ. ດັ່ງນັ້ນ ຂໍ້ຄວນລະວັງກໍຄືເຮົາຕ້ອງພະຍາຍາມ ຖ້າວ່າກ້ອນນີ້ເປັນສີ່ຫຼ່ຽມ ໂຕນີ້ກໍຕ້ອງເປັນສີ່ຫຼ່ຽມນຳ ອັນນີ້ກໍເປັນສີ່ຫຼ່ຽມ ສີ່ຫຼ່ຽມຄືກັນໝົດເລີຍ ຢູ່ໃນຮູບຮ່າງແບບນີ້. ຄວາມໝາຍບອກໃຫ້ຮູ້ກໍຄືວ່າຈາກໂຈດເນາະ ສັງຄະນິດລົບສາມຫາສາມຂອງໜຶ່ງສ່ວນຮາກຂັ້ນສອງຂອງເກົ້າບວກ x ກຳລັງສອງ ໂຕນີ້ dx ເຮົາສາມາດປ່ຽນໂຈດໄດ້ ລົບສາມຫາສາມຂອງຮາກຂັ້ນສອງ ກໍຄືເຮົາດຶງເກົ້າເນາະອອກມາ ເກົ້າດຶງອອກຈາກໂຕນີ້ກໍກາຍເປັນໜຶ່ງເນາະ ບວກໃຫ້ກັບ x ກຳລັງສອງເນາະ ສ່ວນເກົ້າ dx. ຂໍປ່ຽນໂຈດເລີຍເນາະ ໂຕນີ້ເກົ້າ ໂຕນີ້ມັນສາມາດດຶງອອກມາຢູ່ນອກໄດ້ ກາຍເປັນສາມ. ດັ່ງນັ້ນເຮົາຈະໄປຂຽນສາມຢູ່ນອກເລີຍ ກໍໝາຍເຖິງເປັນໜຶ່ງສ່ວນສາມຢູ່ນີ້. ສ່ວນເກົ້າໂຕນີ້ສາມາດຍຸບເປັນກຳລັງສອງອັນດຽວກັບ x ໄດ້ ກໍໝາຍເຖິງເປັນ x ສ່ວນສາມ ທັງໝົດຍົກກຳລັງສອງ. ດັ່ງນັ້ນເມື່ອມັນຢູ່ໃນຮູບຮ່າງແບບນີ້ແລ້ວ ເຮົາຮູ້ວ່າໄຈໂຕນີ້ກໍຕ້ອງເປັນ x ສ່ວນສາມຄືກັນ ກໍຂຽນ x ສ່ວນສາມໄປເລີຍ. ແຕ່ວ່າເຮົາໄປໄລ່ຜົນຕຳລາຕື່ມແດ່ ຜົນຕຳລາຂອງ x ສ່ວນສາມກໍອອກຢູ່ໜຶ່ງສ່ວນສາມ ຢູ່ໃນຮູບຮ່າງແບບນີ້ເນາະ. ດັ່ງນັ້ນໂຕນີ້ໜຶ່ງສ່ວນສາມກັບໜຶ່ງສ່ວນສາມ ໂຕນີ້ມັນຄືກັນ ມັນກໍຕັດກັນອອກໄດ້ເລີຍ. ເຮົາກໍຕັດໜຶ່ງສ່ວນສາມໂຕນີ້ອອກ ທີ່ເຫຼືອຮອດນີ້ເຮົາກໍຈະເຂົ້າສູດແລ້ວ. ໂອເຄ ເຫັນບໍ່ ສູດມັນ ເຫັນບໍ່ ໂຕນີ້ສີ່ຫຼ່ຽມແມ່ນບໍ່ d ສີ່ຫຼ່ຽມແລ້ວ. ດັ່ງນັ້ນມັນກໍຈະອອກຢູ່ຊິນຂອງ h ກຳລັງລົບໜຶ່ງຂອງ x ສ່ວນສາມເລີຍ ຂອບເລີ່ມແຕ່ລົບສາມຫາສາມ. ໃຜຍັງຢູ່ເນາະ ຝາກທັກທາຍແດ່ເດີ. ທີ່ເຫຼືອກໍເອົາຄ່າເຂົ້າໄປແທນ ເຮົາກໍຈະໄດ້ຄຳຕອບແລ້ວ. ຄ່າຂໍແທນຢູ່ນີ້ ໝ່ອງໃດມີຊິນ x ເຮົາກໍແທນສາມເຂົ້າໄປເນາະ ຂອງສາມ ເອົາສາມເຂົ້າໄປແທນ ສູດມັນຈະເປັນຂອບເທິງລົບຂອບລຸ່ມເດີ ຊິນ h ຂອງລົບໜຶ່ງຂອງລົບສາມແລ້ວສ່ວນສາມ ຈະຢູ່ໃນຮູບຮ່າງແບບນີ້ ເຊິ່ງວ່າສາມສ່ວນສາມມັນອອກໜຶ່ງຢູ່ແລ້ວ ກໍເປັນຊິນ h ກຳລັງລົບໜຶ່ງຂອງໜຶ່ງ ລົບໃຫ້ກັບຊິນ h ກຳລັງລົບໜຶ່ງຂອງລົບໜຶ່ງ ທີ່ເຫຼືອກໍແທນຕາມສູດໂຕນີ້ເນາະ ແມ່ນບໍ່? ກໍໝາຍເຖິງລັອກຄ່າສົມບູນຂອງໜຶ່ງ ບວກໃຫ້ກັບຮາກຂັ້ນສອງຂອງໜຶ່ງກຳລັງສອງບວກໜຶ່ງ ລົບໃຫ້ກັບລັອກຂອງໜຶ່ງ ບວກໃຫ້ກັບຮາກຂັ້ນສອງຂອງລົບໜຶ່ງແມ່ນບໍ່? ຍົກກຳລັງສອງບວກໜຶ່ງ ຢູ່ໃນຮູບຮ່າງແບບນີ້ ໂຕນີ້ເປັນລົບໜຶ່ງເດີ ທີ່ເຫຼືອກໍຄິດໄລ່ເນາະ ໂຕນີ້ກໍເປັນລັອກຂອງໜຶ່ງບວກໃຫ້ກັບຮາກສອງ ລົບໃຫ້ກັບລັອກຂອງລົບໜຶ່ງ ໂຕນີ້ໄປຄິດໄລ່ທາງໃນ ມັນກໍຈະອອກຮາກສອງຄືກັນ. ລັອກໂຕນີ້ເຫັນບໍ່ ມັນຫານກັນເນາະ ລັອກໂຕນີ້ມັນລົບກັນເນາະ ເຮົາເອົາຫຼັງລັອກມາຫານກັນ ກໍຈະໄດ້ເປັນໜຶ່ງບວກໃຫ້ກັບຮາກສອງ ສ່ວນໃຫ້ກັບລົບໜຶ່ງເນາະ ບວກໃຫ້ກັບຮາກສອງ. ສັງເກດວ່າຈາກເນື້ອໃນໂຕນີ້ເນາະ ແມ່ນບໍ່ ມັນຍັງບໍ່ຢູ່ໃນຮູບຮ່າງຂອງຄຳຕອບໂຈດ ໂຈດຢາກໄດ້. ດັ່ງນັ້ນເຮົາຕ້ອງໄປຜັນປ່ຽນຮູບຮ່າງໂຈດອີກຮອບໜຶ່ງ ກໍຄືໄປນັ່ງຄາດຄູ່ອີກ ໂຕນີ້ໜຶ່ງບວກຮາກສອງ ໂຕນີ້ຢາກຄ້າຍໆມັນເປັນຮາກສອງລົບໜຶ່ງຫັ້ນນະ ເຫັນບໍ່? ປີ້ນກັບໂຕນີ້ກໍຂຽນຮາກສອງບວກໜຶ່ງເຂົ້າໄປ ຄູນລຸ່ມຄູນເທິງ ໂຕນີ້ກໍເລີຍກາຍເປັນລັອກຂອງຮາກສອງບວກໜຶ່ງ ທັງໝົດຍົກກຳລັງສອງ ສ່ວນໃຫ້ກັບໂຕນີ້ກໍເປັນສອງລົບໃຫ້ກັບໜຶ່ງ ແຕ່ວ່າສອງລົບໜຶ່ງມັນກໍຈະອອກໜຶ່ງເລີຍຫັ້ນແຫຼະ. ດັ່ງນັ້ນມັນກໍເລີຍອອກເປັນລັອກຂອງຄ່າສົມບູນຂອງຮາກສອງບວກໜຶ່ງ. ແລ້ວຄຸນລັກສະນະລັອກເນາະ ທີ່ມັນເປັນກຳລັງສອງ ໂຕນີ້ຢູ່ເທິງ ມັນສາມາດຕົບມາທາງໜ້າໄດ້ ກໍຢູ່ໃນຮູບຮ່າງແບບນີ້. ດັ່ງນັ້ນຂໍ້ນີ້ກໍເລີຍຕອບໄດ້ເລີຍເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄ ສຳລັບຄລິບວິດີໂອໃນມື້ນີ້ເນາະ ໝົດພຽງເທົ່ານີ້. ຖ້ານ້ອງໃດມີຂໍ້ສົງໄສເນາະ ສາມາດຄອມເມັນສອບຖາມໄດ້ເດີ. ເອົາໄວ້ພົບກັນໂອກາດໜ້າເນາະ. ສຳລັບມື້ນີ້ເນາະ ໄລຟ໌ໃນມື້ນີ້ກໍຈົບພຽງເທົ່ານີ້. ດັ່ງນັ້ນ ຖ້ານ້ອງໃດສົນໃຈເນາະ ປຶ້ມລວມຄະນິດສາດເນາະ ຈົບຊັ້ນ ມ.4 ມ.7 ເນາະ ກໍສາມາດສອບຖາມເຂົ້າມາໄດ້. ດັ່ງນັ້ນ ຖ້ານ້ອງໃດສົນໃຈເນາະ ໃນຫົວຂໍ້ຖັດໆໄປເນາະ ຄອມເມັນໄວ້ເດີ ດຽວອາຈານຈະມາເຮັດຄລິບໃຫ້ເນາະ. ສຳລັບໄລຟ໌ມື້ນີ້ເນາະ ກໍໝົດພຽງເທົ່ານີ້. ຂໍຂອບໃຈນ້ອງໆທຸກຄົນເນາະ ທີ່ເຂົ້າມາຕິດຕາມ. ຝາກກົດໄລກົດແຊແດ່ເດີ. ບາຍບາຍເນາະ.